ວ່າ ຖ້າຖາມວ່າໄດ້ລົດຮຸນໄດ ລວຍແມ່ນອີ່ຫຼີບໍ່? ລົດຫຼູແມ່ນອີ່ຫຼີບໍ່? ບໍ່ແມ່ນ ບໍ່ແມ່ນ ເງິນນະ ແບບລົດຮຸນໄດ. ໂອ້ ນີ້ຖ້າຖາມອອກມາ ຖ້າຖາມວ່າໄດ້ອອກລົດຮຸນໄດແລ້ວລວຍແລ້ວວະ? ບໍ່ແມ່ນບໍ່? ມັນກໍໄດ້ສະດວກໄປມາ ແກ່ເຂົ້າ. ອັນນີ້ເຂົາເຈົ້າບໍ່ໄດ້ເອີ້ນລົດຫຼູຕິຈັ່ງຊີ້ນີ້? ບໍ່ ລົດທຳມະດາ. ແມ່ນ. ແຕ່ຖາມວ່າລົດຫຼູເດ້ນີ້ ແຕ່ຖາມວ່າໄດ້ຊື້ລົດຮຸນໄດ ອອກຫຼູຫຼາຍບ້ານກໍ ໂອ້ ນີ້ຄືລົດທຳມະດາ ແກ່ຂອງໃນໝູ່ບ້ານ ແກ່ຂອງຕາມໝູ່ບ້ານ. ນີ້ບໍ່ໄດ້ລົດແບບລົດຫຼູເນາະ ແລະແຄ່ລົດທຳມະດາ ທຳມະດາບ້ານໆ ທີ່ນຳໃຊ້ຢູ່ທີ່ລາວ ຕາມທົ່ງໄຮ່ທົ່ງນາ ແກ່ເຟືອງແກ່ເຂົ້າ. ໂອ້ ບໍ່ໄດ້ມາບັນທຸກຫຼູແບບລົດຫຼູເນາະ. ລາງຄົນກໍວ່າ ໂອ້ ລົດຮຸນໄດ ຄັນບໍ່ໃຊ້ກໍ ໂອ້ຍ ຄັນມີເງິນກໍຢາກຊື້ວີໂກ້ພຸ້ນແຫຼະເນາະ. ແມ່ນເນາະ. ສະບາຍດີ ພົບພໍ້ກັບບ່າວໄຊຄືເກົ່າເນາະ. ມື້ນີ້ບ່າວໄຊໄດ້ມາຫາລຸງກອງອີກແລ້ວພີ່ນ້ອງ ຊິມາຣີວິວລົດເພິ່ນເນາະພີ່ນ້ອງ ວ່າທາງລາວເພິ່ນນິຍົມໃຊ້ລົດຍີ່ຫໍ້ຫຍັງພີ່ນ້ອງເນາະ. ສະບາຍດີ. ສະບາຍດີ. ນີ້ເຈົ້າໃຊ້ລົດນີ້ຍີ່ຫໍ້ຫຍັງນີ້? ຍີ່ຫໍ້ຮຸນໄດ. ຮຸນໄດບໍ່? ຕາຫຍັງນະ? ຕາໂລ. ຕາໂລພີ່ນ້ອງເນາະ. ຄົນລາວເຮົານິຍົມໃຊ້ແບບນີ້ບໍ່? ກໍບໍ່ໄດ້ນິຍົມ ມັນບໍ່ມີເງິນ. ບໍ່ມີເງິນຊື້. ບໍ່ມີເງິນຊື້. ເຈົ້າຄິດໃນໃຈເຈົ້າຢາກຊື້ລົດຫຍັງ? ຢາກໄດ້ຣີໂວພຸ້ນລະ. ຣີໂວ ແຕ່ເງິນບໍ່ພໍ. ເງິນບໍ່ພໍ. ເອົາ ສົມມຸດວ່າຣີໂວບ້ານເຮົາເດ້ ລາຄາເທົ່າໃດ? ໃໝ່ໆ ຕົ້ນຫາງ 6-7 ແສນ. ໂອ້ຍ ກໍມືໜຶ່ງເປັນລ້ານພຸ້ນໃດ໋. ແມ່ນ. ເອີ ມືໜຶ່ງ ຄັນມືສອງກໍປະມານ 6-7 ແສນເນາະ. ແມ່ນ. ຄັນບໍ່ມີເອກະສານກໍ 4 ແສນ 5 ແສນ. ໂອ້ຍ ບໍ່ຍາກ ລົດບໍ່ນັ້ນ ລົດເຖື່ອນມັນກໍເພື່ອຈະໄປວິ່ງເອກະສານນີ້ ໂອ້ຍ ລາຄາໃກ້ຄຽງກັນຫັ້ນແຫຼະ. ມັນໄປຍາກມາຍາກ. ເອີ ລົດເຖື່ອນເວີຍເນາະ. ແຕ່ວ່າລົດແບບນີ້ມັນມີ ຄົບ ຄົບ ແຕ່ວ່າກຳລັງເຮົາຢາກໄດ້ແຕ່ພຸ້ນແຫຼະເນາະ ໂຕໃໝ່ໆ ພຸ້ນແຫຼະເນາະ. ໃໝ່ ໆ. ນີ້ເຈົ້າຊື້ມາໄດ້ຈັກປີແລ້ວລົດຄັນນີ້? ຊື້ມາໄດ້ 5 ປີ. 5 ປີ ນີ້ຄືຍີ່ຫໍ້ລົດ ຮຸນໄດ. ຮຸນໄດ ຂອງປະເທດ ເກົາຫຼີ. ເກົາຫຼີ ບໍ່ແມ່ນລາວບໍ່? ບໍ່ແມ່ນ. ເອົ້າ ຂ້ອຍຄິດວ່າແມ່ນຂອງລາວເດ້ ບໍ່ແມ່ນຂອງເກົາຫຼີບໍ່? ເຂົາແຍກຊິ້ນສ່ວນມາຈາກປະເທດເກົາຫຼີ ລົດ ແລ້ວເອົາມາປະກອບຢູ່ລາວ. ໂອ້ ຄືວ່ານຳເຂົ້າປະເທດລາວໂດຍຕົງບໍ່ ລົດລຸ້ນນີ້? ແມ່ນ. ໄປ ສະເພາະຂ້ອຍໄປຢູ່ປະເທດໄທເກືອບ 10 ປີ ຂ້ອຍບໍ່ເຫັນນີ້ລົດແບບນີ້. ແບບນີ້ເຂົາບໍ່ເອົາເຂົ້າ ເພາະວ່າປະເທດໄທມັນມີລົດຫຼາຍ. ເອີ ລົດຫຼາຍເນາະ ໃຊ້ແຕ່ຂອງດີ. ແມ່ນ. ເຮົານີ້ໃຊ້ແຕ່ຂອງເຫຼືອໆ ເຂົາເຈົ້າເນາະ ສ່ຳວ່າ ປະເທດອື່ນນຳເຂົ້າບໍ່ໄດ້ເດ້ ເພາະວ່າເຂົາບໍ່ນິຍົມ. ແມ່ນ. ບ້ານເຮົາລະນິຍົມໃຊ້ແບບນີ້. ຢູ່ລາວກະມັນບໍ່ຄ່ອຍມີລົດວີໂກ້ ມາມີວ່າກະລົດເກົ່າໆ ກະ 3-4 ແສນ. ມື້ຈັກມາແຕ່ໃສເນາະ. ແມ່ນ. ຈັກຕົກນ້ຳຕົກນັ້ນມາ ກໍບໍ່ຮູ້ຄືກັນເນາະ. ແມ່ນ. ຍ້າຍພວງກັບມັນນັ້ນ. ກໍຄິດໃນໃຈນີ້ ກໍຢາກໄດ້ໂຕພຸ້ນແຫຼະເນາະ ເຈົ້າກໍໄດ້. ວ່າຢາກໄດ້ໃໝ່ໆ. ເອົາ ເຈົ້າຊື້ໃນລາຄາມືສອງນີ້ ລາຄາເທົ່າໃດເຈົ້າຊື້ມາຄັນນີ້? ປະມານ 180,000 190,000. 180,000 ບໍ່? ເອົ້າ ເຈົ້າຮູ້ບໍ່ ອອກໃໝ່ໆ ກໍແບບນີ້ ອອກໃໝ່ໆ ທີ່ວ່າອອກມື້ແລກນີ້ ລາຄາເທົ່າໃດ ເຈົ້າວ່າລົດລຸ້ນນີ້? ມື້ແລກ ເມື່ອກ່ອນປີ 97 ນີ້ ປະມານ 6-7 ແສນ. 700,000 ກີບ ແສນບາດນີ້ບໍ່? 700,000 ບາດ. ປາໂທ້ ພີ່ນ້ອງ ນີ້ຄືລົດຮຸນໄດທີ່ວ່າອອກແລກໆ ໃນລາຄາ 700,000 ບາດ ພີ່ນ້ອງ. ປາໂທ້ ຖືວ່າແພງເນາະ. ແມ່ນ. ແຕ່ວ່າສົມມຸດວ່າລົດລຸ້ນນີ້ນີ້ ຂາຍງ່າຍອອກງ່າຍບໍ່ ຫຼືໃດ ເຈົ້າຈັ່ງຊື້? ລຸ້ນນີ້ຂາຍງ່າຍ ກໍບໍ່ຫຼຸບປານໃດ. ໂອ້ ບໍ່ຄືລຸ້ນໃໝ່ໆ ເນາະ ລົດຮຸນໄດນີ້. ແມ່ນ. ແຕ່ລຸ້ນນີ້ຄືວ່ານຳເຂົ້າຫ້າງໄດ້. ແມ່ນ. ເພິ່ນຮັບເທີນຄືນບໍ່? ຮັບເທີນ ແບບເອົາ ຢາກຂາຍ ໂພສຂາຍ ບໍ່ເກີນ 2-3 ວັນກໍໄດ້ຂາຍ. ໄດ້ຂາຍ. ແມ່ນ. ປາໂທ້ ນີ້ຄືລາວຍັງນິຍົມໃຊ້ຢູ່ລົດລຸ້ນນີ້. ແມ່ນ. ຄືວ່າຄົນຕ້ອງການຫຼາຍ. ຕ້ອງການຫຼາຍ ແກ່ມັນ ແກ່ເຂົ້າ. ທົນກວ່າລຸ້ນໃໝ່. ທົນກວ່າຊຸບເປີວັນ. ໂອ້ ພີ່ນ້ອງ ນີ້ຄືລົດລຸ້ນນີ້ທົນກວ່າຊຸບເປີວັນ ເພິ່ນວ່າ. ຊຸບເປີວັນນີ້ຄືລົດປະເທດເກົາຫຼີກັນບໍ່? ເກົາຫຼີຄືກັນ ແຕ່ ໂອ້ ປ່ຽນໂສມໃໝ່. ໂສມໃໝ່ ໂຄງສ້າງບໍ່ຄ່ອຍດີ. ໂອ້ ແລ່ນ ເຫຼັກຫຼັກເພິ່ນກໍໃຊ້ບໍ່ຄ່ອຍຄືໂຕລຸ້ນນີ້. ບໍ່ຄືລຸ້ນນີ້ ຊ່ວງລ່າງພັງເລັວ. ແມ່ນ. ບໍ່ຄື ຊື້ມາກະຕິດມື ແບບຂາຍຍາກ ຂາຍອອກຍາກ. ຊື້ຈັງ 400,000 500,000 ຂາຍ 200,000 ຈັ່ງຊີ້ເນາະ. ແມ່ນ. ປາ ຄັນຄືຈັ່ງຊີ້ນີ້ 170,000 180,000 ຈະໄປຂາຍໄດ້ 160,000 170,000 ຍັງສະບາຍບໍ່ນີ້? ສະບາຍ. ປາ ໂຕນີ້ຄືຈາກປາກເຈົ້າຂອງລົດເພິ່ນນຳໃຊ້ລົດຮຸນໄດນີ້ ລຸ້ນນີ້ເພິ່ນເອົາໄວ້ແກ່ນ້ຳເນາະພີ່ນ້ອງ ສົ່ງແຖວບ້ານ. ແມ່ນ. ພີ່ນ້ອງ ນີ້ຄືເຈົ້າຂອງລົດເພິ່ນຊື້ລາຄາ 170,000 180,000 ເນາະ. ຊື້ໃນຫ້າງບໍ່? ຊື້ຢູ່ສະຫວັນນະເຂດ. ຢູ່ຕົວເມືອງເລີຍເນາະ. ແມ່ນ. ນີ້ຄືລົດຮຸນໄດ ຍີ່ຫໍ້ຮຸນໄດ X1 ບໍ່ ຄືຈັ່ງໃດ? ຮຸນໄດຫຍັງນະ? ຮຸນໄດຕາໂລບໍ່? ຕາໂລ. ໂອ້ X1 ມັນຊິເປັນລົດຕູ້ເນາະ. ໄປໃສກໍເຫັນແຕ່ຢູ່ປະເທດໄທເພິ່ນເອີ້ນເວີຍ. ນີ້ໃນລາຄາຕອນນີ້ ລາວຄືວ່າຍັງນິຍົມໃຊ້ລົດແບບນີ້ເນາະ. ແມ່ນ. ເພາະວ່າຊິໃຊ້ລົດຫຼູກໍບໍ່ມີເງິນ. ບໍ່ມີເງິນ. ຄັນມີງານຄືຢູ່ປະເທດໄທ ເຈົ້າກໍຊິອອກລົດແບບນັ້ນແຫຼະເນາະ. ວ້າຍ ເອົາວິໂກ້ພຸ້ນແຫຼະ. ນີ້ມີແຕ່ດຳໄຮ່ດຳນາຄືຈັ່ງຊີ້ນີ້ ເພິ່ນກຳລັງດຳນານີ້. ຄັນມີໂຮງງານຄືຈັ່ງຊີ້ ເຈົ້າຊິດາວບໍ່? ຄັນມີງານທຳຄູ່ມື້ຄືໄປ ງານທຳດີໆ ມີເງິນເດືອນແບບໝັ້ນຄົງ ກໍຫ້ວຍ ຢາກດາວ. ໂອ້ ແຕ່ນີ້ຄືວ່າຊື້ສົດ. ແມ່ນ. ຄືວ່າຫາເງິນມານຳພັກນຳແລງ ຫາແຖວບ້ານ. ແມ່ນ. ປູກມັນ ປູກມັນ ປູກເຂົ້າ. ໂອ້ ຂາຍເທື່ອລະໜ້ອຍ ໂຮມກັນ. ໂຮມ. ບໍ່ແມ່ນຊິວ່າ ພໍໄດ້ແລ່ນໄປຫັ້ນມານີ້. ໂອ້ ພໍໄດ້ວ່າມີລົດໃຫຍ່ເນາະ. ຖາມວ່າລົດລຸ້ນນີ້ ຄືວ່າຄົນເຮົາຍັງນິຍົມເນາະ ຖືວ່າຍັງນິຍົມເດ້ ຄົນສ່ວນໃຫຍ່ຫຼາຍໃນບ້ານເຮົາໃຊ້. ໃຫຍ່ຫຼາຍລົດລຸ້ນນີ້. ເພາະວ່າ ຄືວ່າຈັ່ງຊີ້ແຫຼະ ບາງຄົນວ່າ ຖ້າຖາມວ່າໄດ້ລົດຮຸນໄດ ລວຍແມ່ນອີ່ຫຼີບໍ່? ລົດຫຼູແມ່ນອີ່ຫຼີບໍ່? ບໍ່ແມ່ນ. ບໍ່ແມ່ນ. ເງິນນະ ແບບລົດຮຸນໄດ. ໂອ້ ນີ້ເຫັນແຕ່ຖາມອອກມາ ແຕ່ຖາມວ່າໄດ້ອອກລົດຮຸນໄດແລ້ວລວຍແລ້ວວະ? ບໍ່. ບໍ່ແມ່ນບໍ່? ມັນກໍໄດ້ສະດວກໄປມາ ແກ່ເຂົ້າ. ອັນນີ້ເຂົາເຈົ້າບໍ່ໄດ້ເອີ້ນລົດຫຼູຕິຈັ່ງຊີ້ນີ້? ບໍ່. ລົດທຳມະດາ. ແມ່ນ. ແຕ່ຖາມວ່າລົດຫຼູເດ້ນີ້ ແຕ່ຖາມອອກມາ ແຕ່ຖາມວ່າຊື້ລົດຮຸນໄດ ອອກຫຼູຫຼາຍບ້ານກໍ ໂອ້ ນີ້ຄືລົດທຳມະດາ ແກ່ຂອງໃນໝູ່ບ້ານ. ແກ່ຂອງຕາມໝູ່ບ້ານ. ນີ້ບໍ່ໄດ້ລົດແບບລົດຫຼູເນາະ ແລະແຄ່ລົດທຳມະດາ ທຳມະດາບ້ານໆ ທີ່ນຳໃຊ້ຢູ່ທີ່ລາວ ຕາມທົ່ງໄຮ່ທົ່ງນາ ແກ່ເຟືອງ ແກ່ເຂົ້າ. ໂອ້ ບໍ່ໄດ້ມາບັນທຸກຫຼູແບບລົດຫຼູເນາະ. ລາງຄົນກໍວ່າ ໂອ້ ລົດຮຸນໄດ ຄັນບໍ່ໃຊ້ກໍ ຫ້ວຍ ຄັນມີເງິນກໍຢາກຊື້ວີໂກ້ພຸ້ນແຫຼະເນາະ. ແມ່ນເນາະ. ບໍ່ຢາກໃຊ້ໃນລຸ້ນນີ້ ມັນກໍລ້າສະໄໝແດ່ແຫຼະເນາະ. ລ້າສະໄໝ ແບບແລ່ນກໍ ບໍ່ຄືວີໂກ້ເນາະ ລົດ ວີໂກ້ມັນໄວ. ອັນນີ້ລົດນີ້ຕິດຂີ້ຕົມກໍຢາກຄາແລ້ວນີ້. ແມ່ນ. ຄັນໜັກແດ່ຍັງໄຄແດ່ເນາະ. ໜັກ ບໍ່ຄາ. ຄັນ ມັນເບົາແລ້ວມັນຢາກຂີ່. ໂອ້ ມັນລື່ນ. ແມ່ນ. ນີ້ຄືອາການຂອງມັນເນາະພີ່ນ້ອງ ແຕ່ວ່າຄົນສ່ວນໃຫຍ່ກໍບໍ່ຢາກໃຊ້ແຫຼະ ແຕ່ວ່າມັນບໍ່ມີເງິນ. ຄິດເບິ່ງລົດນີ້ລຸ້ນແຕ່ໃດ ປີເທົ່າໃດ? 97. 97. ປີນີ້ປີເທົ່າໃດວະ? 67 ບໍ່? 67. ໂອ້ 20 ປີພໍດີ 20 ປີພໍດີ. ແມ່ນ. 20 ກວ່າບໍ່ຈັກ. ມາໃຊ້ຢູ່ປະເທດເກົາຫຼີກໍປະມານ 4-5 ປີ ເຂົາຈັ່ງສົ່ງມາໄດ໋. ສົ່ງມາລາວບາດ. ໂອ້ ສົ່ງມາລາວແບບເປັນຊິ້ນສ່ວນ ເປັນໂຄງມາ ມາປະກອບໃໝ່ ປະກອບຂາຍເຮັດສີ. ໂອ້ ຢູ່ປະເທດເກົາຫຼີນີ້ ເຂົາຂີ່ລົດນີ້ບໍ່ເກີນ 2 ປີ 3 ປີ ເຂົາປ່ຽນໃໝ່ແລ້ວເດ້. ແມ່ນ. ເພາະວ່າປະເທດເຂົາບໍ່ອຶດລົດ. ເຂົາບໍ່ອຶດລົດ. ປະເທດເຮົາເດ້ ປະເທດລາວນີ້ ອຶດ. ໂອ້ຍ ອຶດ. ຄິດເບິ່ງຢູ່ເນາະ ເຈົ້າເຄີຍເຫັນບໍ່ ປະເທດລາວເຮົານີ້ສ້າງຫຍັງບໍ່ ໄດ້ບໍ່? ສ້າງ ມີລົດມີລາງສ້າງບໍ່ ແບບມີຜະລິດບໍ່? ບໍ່ມີ. ຂ້ອຍເຫັນແຕ່ຖ້ວຍກາໄກ່ຍັງບໍ່ເຫັນຢູ່ເນາະ. ແມ່ນ. ມີແຕ່ໃຊ້ຂອງໄທ ອື່ນມາປະມູນ ແລ້ວກະລາວເຮົາມາປະກອບຂາຍ. ໂອ້ ເປັນຊິ້ນສ່ວນ ຄືວ່າ ເປັນຕົວແທນຈຳໜ່າຍ. ຄ້າຍໆວ່າເອົາແຕ່ປະເທດອື່ນມາຂາຍ ປະເທດເຮົານີ້ບໍ່ຜະລິດເອງບໍ່ໄດ້. ບໍ່ເຫັນມີ. ລາວນີ້ກໍຫຼາຍລົດວີໂກ້ພວກ ເພາະວີໂກ້ນີ້ມັນນຳເຂົ້າຢູ່ແລ້ວ ຂອງວີໂກ້ມັນກໍນຳເຂົ້າແຕ່ລະປະເທດຢູ່ແລ້ວ. ມີເອກະສານຄົບ. ນີ້ຄື ກໍວ່າຊິຊື້ວີໂກ້ກໍບໍ່ໄດ້ ມັນແພງເນາະ. ຄັນວ່າມີຄົບກໍ 7-8 ແສນ ມືສອງກໍໄດ້. ອັນນີ້ກໍຮຸນໄດມີຄົບກໍແສນກວ່າ. ແສນກວ່າ. ເງິນແສນບາດບໍ່ໄດ້ຫາງ່າຍໆເດ້ເນາະ. ໂອ້ ຫາຍາກ. ປ້ານີ້ ເຈົ້າກໍຄິດວ່ານຳໃຊ້ອີກຈັກປີ ຄິດວ່າມັນຊິ ຈັ່ງຊິແບບວ່າຈະປ່ຽນ? ອີກ 2-3 ປີປ່ຽນ ໃໝ່. ປ່ຽນໃໝ່ບໍ່? ແມ່ນ. ເອົາຍີ່ຫໍ້ໃໝ່ ຫຼືວ່າລຸ້ນເກົ່າ? ໂອ້ຍ ຄັນມີເງິນກໍຢາກໄດ້ວີໂກ້ ແຕ່ວ່າມັນຍັງບໍ່ມີກໍໃຊ້ໄປກ່ອນ ໄປກ່ອນເນາະ. ແຕ່ວ່າມັນຍັງແກ່ເຂົ້າແກ່ນ້ຳໄດ້ເນາະ. ແມ່ນ. ເທື່ອລະສອງສາມຕັນກໍໄດ້ເນາະ. ແມ່ນ 2 ຕັນ 3 ຕັນ ຍັງສະບາຍ. ແຕ່ຄວາມຄິດໃນໃຈຂອງລາວກໍຢາກໄດ້ວີໂກ້ ແຕ່ຈັ່ງໃດ ວີໂກ້ມັນແມ່ນຄັນລະແສນກີບ 2-7 ແສນກີບເນາະ. ເງິນບາດ ຊຸມື້ນີ້ຫາແປ້ງນົວກໍຍັງຊິເຊັນກິນແຫຼະ. ຫາເງິນຍາກ. ຫາເງິນຍາກ ມັນມີໂຮງງານເນາະ. ແມ່ນ. ຄັນຄືຈັ່ງຊີ້ແຫຼະນີ້ ດຳໄຮ່ດຳນາ ຄັນຈ້າງວັນໜຶ່ງລະເທົ່າໃດແຫຼະ? 200. ວັນໜຶ່ງ 200 ຊິເນາະ ຫ້າຄົນກໍມື້ລະພັນແຫຼະ. ແມ່ນ. ພີ່ນ້ອງເນາະ ເອົາ ໄດ້ຊິຈົບຄລິບໄວ້ພຽງສ່ຳນີ້ເນາະ. ດຽວຄລິບໜ້າບ່າວໄຊບໍ່ຮູ້ວ່າຊິໄປຣີວິວຫຍັງອີກແດ່ເນາະ ພີ່ນ້ອງເນາະ. ຈົບຄລິບ ວຽກພຽງເທົ່ານີ້ ສະບາຍດີ. ສະບາຍດີ.